ສະບາຍດີເນາະພໍ່ແມ່ພີ່ນ້ອງ ມື້ນີ້ອອກມາທົ່ງນາມື້ນີ້ ພາມາເບິ່ງຂຸດແມງຈີຊອນ. ນີ້ໝໍເພິ່ນພາມານີ້ ແຕ່ວ່າຂ້ອຍເອງບໍ່ເຄີຍຈັບດອກ ຍາມນີ້ຈັກຈັບແບບໃດດອກ ຈັກຊິໄດ້ຈັກບໍ່. ອອກມາແຕ່ເຊົ້ານີ້ ໜ້າບໍ່ທັນລ້າງ ມາຮອດນາພໍດີ 6 ໂມງເຄິ່ງ. ຊິຕັ້ງກ້ອງໄວ້. ນີ້ຮູມັນນີ້ ໂອ້ ມັນມີຮູແນວນີ້ນະ. ເອງກໍບໍ່ເຄີຍຫາເທື່ອ ແມງຈີຊອນ ຈັບແມງຈີຊອນໄປທອດພີ່ນ້ອງເອີຍ ທອດແກ້ມເຫຼົ້ານີ້ ທອດກິນກັບເຂົ້າກໍໄດ້. ປ້າມັນຈະຈັບໝົດແລ້ວບໍ່ຢູ່ນອກນີ້. ມັນຢູ່ໃດລະ? ຄືຊິຫ້ອງນະບໍ່? ບໍ່ຕ້ອງອາໄສມັນອອກມາ ແມ່ນຈະບໍ່ດອກ ມາຕົວະເຂົາ. ໄດ້ຢູ່ບໍ່ໂຕໜຶ່ງມື້ນີ້? ອອກມາແລ້ວ ໄດ້ແລ້ວໂຕໜຶ່ງ. ສອງໂຕ ຢຽບເອົາ. ສາມໂຕ ໄປໂຕເກົ່າ. ຫາຍາກ ຊິໄດ້ບໍ່ກັນນີ້. ຮະ ນີ້ໆໆໆ ຂຶ້ນມານີ້ ແມ່ນໝົດໂຕນີ້ ນີ້ ນີ້ ໄດ້ແລ້ວພີ່ນ້ອງ ນີ້ ນີ້ແຫຼະແມງຈີຊອນ ນີ້ ເບິ່ງ ຊິລ້າງໜ້າມັນເດີ້ ແມງຈີຊອນ ໂຕບັກໃຫຍ່ ນີ້ໂຕໜຶ່ງ. ໂອ້ ມີເສີຍເນາະ. ຕ້ອງນ້ຳຫົວໃຈມັນຈະໄຫຼ ເບິ່ງໃຫຍ່ໄດ໋ນີ້ ໂອ້ ຕ້ອງໃຊ້ ມັນຈະເກັບໄວ້ໃນຫັ້ນ ມັນຈະຕົກນ້ຳອອກນະ ເຂົາຢຽບແບບນີ້ ນີ້ ນີ້ ຕົວນ້ອຍ ຕົວໃຫຍ່ຕິດໂຕເລີຍບັດນີ້ເດີ. ມັນຢູ່ແຄມໜອງນະ ແຄມໜອງມີຫຍ້າ ອັນນັ້ນໄມ້ຫຍ້າອອກ ແລ້ວກໍຕັກນ້ຳໃສ່ ແລ້ວກໍຢຽບ ມັນຈະຂຶ້ນມານະ. ອັນນີ້ຂ້ອຍຫາກໍເຄີຍມາເຫັນມື້ນີ້ດອກ ປົກກະຕິກໍບໍ່ຮູ້ດອກວິທີເອົາແນວນີ້ ແຕ່ຂຸດເອົາຫັ້ນແຫຼະຄິດວ່າ. ກະຈົກກໍບໍ່ເອົາມາຊັ້ນ ນີ້ໆ ກະຈົກກໍບໍ່ເອົາມາ ຄຸກໍເອົາມາອັນດຽວນີ້ ຕັກນ້ຳມາໃສ່ຫຼາຍໆກວ່ານີ້ ນີ້ມັນຊິ ແມ່ນຊິສອນ. ນີ້ ແມງຈີຊອນອີ່ຫຼີຫຼໍເລີຍນີ້. ເກັບໝາກສົມມໍເມືອເລີຍລະ. ງາມນະ. ອັດຫົວໃສ່ເສື້ອນີ້ບໍ່? ໄດ້ກາໜຶ່ງ ກາປາຍດີກວ່າ. ຕັກນ້ຳໃສ່ແລ້ວ ງາມເລີຍ ໂຕບັກໃຫຍ່ ນ້ຳມັນບໍ່ເຖິງ ມັນຢູ່ໃນຕົກໝົດ. ຕົກຢຽບນ້ຳບາງຢ່າງເລີຍ. ທຸກຢ່າງຄືມາໃສ່ສະບາຍ. ຫຼາຍເວີຍ ນີ້ມັນຕ້ອງຫາກຳມະກອນມາຈັກສອງສາມຄົນມາເກັບມັນຈະຂາດ ຖົງຢາງ ຄູ່ມື ພຽງພໍໝົດທຸກຄົນ. ໂອ້ ຕົວໃຫຍ່ຕົວນີ້. ຖ້າມັນຍ່າງຄືນນີ້ບໍ່ໄດ້ບໍ່ນະ? ເຕັມແລ້ວເດ້ນີ້ ເຫຍື່ອແລ້ວບໍ່ມີກະຕຸກໃສ່ຊ້ຳນີ້ ບໍ່ໄດ້ເອົາຂອງໃສ່ມາ ຕັກນ້ຳມັນຍາກແນ່ນີ້ ໂອ້ຍ ຕ້ອງມີຖົງຕິດມາໃສ່ນີ້. ນີ້ ອອກນ້ຳກໍອອກນ້ຳ ບໍ່ທັນເກັບນີ້ ມຸດໝົດເລີຍ. ເຫັນສອງປຸກກໍບອກປຸກເຫຼົ້ານີ້ ຄືວ່າບໍ່ມີ. ສົງໄສມື້ນີ້ກິນແຕ່ສອງສາມປຸກເທົ່ານັ້ນມື້ນະ. ເຫັນເລີຍ. ພໍແລ້ວ ນີ້ ໄປຕັກເພື່ອ ໄປ ໄປເລີຍ ໄປເລີຍ. ໂອ້ ອອກແລ້ວ ອອກ ບໍ່ອຶດເດ້ ຕາຍ ບໍ່ໄດ້ເອົາຂອງໃສ່ມາ ເອົາໃສ່ຄູຕັກນ້ຳໃສ່ຕິມັນຍາກ. ເອົາໄປຕັກໂລດນະ ບັດຈະຖອກອອກແລ້ວກໍຈັ່ງເກັບເອົາໃຫ້. ນີ້ມັນເຕັມມືເລີຍນີ້. ໂອ້ໂຫ ແມງນີ້ມັນກໍຄືແຮງແທ້ເວີຍ ແມງນີ້ເວີຍ. ໂອ້ ສາມສີ່ໂຕພຸ້ນວ່າ. ນ້ຳໄຫຼໄປນີ້. ອັນໜຶ່ງຫຼາຍນາທີແທ້ໆນະ ອັນໜຶ່ງນະ ມັນຊິບໍ່ເປັນຊົ່ວໂມງພຸ້ນບໍນີ້. ກັບແລ້ວບັດນີ້ ຢາກກິນເຂົ້າແຮງແລ້ວ. ໃສ່ເບິ່ງຜົນງານ ໃຫ້ເບິ່ງ ໃຫ້ເບິ່ງ ນີ້ ນີ້ ໜາເຕີບໄດ໋ນີ້. ໄດ້ຢູ່ປະມານຖ້ວຍໃຫຍ່ໜຶ່ງນີ້. ຢຽບເອົາ. ອັນນີ້ຄືໝໍ ໝໍພາຫາ ຫາກໍຮູ້ມື້ນີ້ແຫຼະ ວິທີຫາແມງຈີຊອນນະ. ໂອ້ຍ ຄັນຮູ້ແຕ່ດົນນີ້ ມາເຮັດແຕ່ດົນແລ້ວນີ້ ພໍໄດ້ຂອງແກ້ມ. ເກັບໝາກສົມມໍເມືອເລີຍແຫຼະ ຕຳແຈ່ວ. ຜົນງານກໍຢູ່ລະໄດ້ນີ້ ໄດ້ເປັນຖ້ວຍໃຫຍ່ໄດ້ນີ້. ນີ້ ໝາກສົມມໍກໍມີອີກນີ້. ໂອ້ ແຕ່ງາມໆ ຕຳແຈ່ວ.